ສະບາຍດີ ອັນຍອງຮາເຊໂອ. ໂອເຄ ມື້ນີ້ເຮົາຊິມາຕິວຕໍ່ຈາກ EP ທີ່ແລ້ວເນາະ ຈະເປັນ EP ທີສອງ ໂຕຕື່ມຄຳເນາະ ສຳລັບຜູ້ທີ່ຈະເສັງໄປເຮັດວຽກຢູ່ເກົາຫຼີ ຫຼືວ່າ EBS TOPIK ເນາະ. ດຽວເຮົາຊິຂ້າມມາເບິ່ງຂໍ້ທີ 279 ກັນເລີຍເນາະ. ເຮົາມາເບິ່ງໜ້ານີ້ນຳກັນ. ໂອເຄ ເຮົາຊິໃຊ້ສູດເກົ່າເນາະ ໃນການຕິວ ຈະໃຊ້ສູດເກົ່າໂດຍການເລືອກເອົາເບິ່ງຕົວເລືອກກ່ອນເນາະ. ເຮົາມາເບິ່ງໂຕຂໍ້ທີ 279번 1번 월급 ຂໍ້ທີໜຶ່ງແມ່ນ 월급 ຂໍ້ທີສອງ 회식 출근 퇴근 ໂອເຄ ເຮົາມາເບິ່ງຕົວເລືອກນຳກັນ ມາແປຕົວເລືອກ. 월급 ແປວ່າເງິນເດືອນເນາະ. ຂໍ້ທີສອງແມ່ນ 회식 ກໍຄືກິນເຂົ້ານຳບໍລິສັດເນາະ ຫຼືວ່າງານລ້ຽງບໍລິສັດ. 출근 ໂຕນີ້ແມ່ນຫຍັງ? ເຂົ້າວຽກເນາະ. 퇴근 ແມ່ນເລີກວຽກເນາະ. ໂອເຄ ເຮົາມາເບິ່ງຄ່າ 오늘 저녁에 바빠요. 같이 술 한잔해요. ຢູ່ນີ້ຄຳວ່າ 같이 술 한잔해요. 한잔해요 ແປວ່າກິນເຫຼົ້ານຳກັນຈັກຈອກບໍ່ເນາະ. ມື້ນີ້ຄາວຽກບໍ່? ກິນເຫຼົ້ານຳກັນຈັກຈອກບໍ່? 미안해요. 오늘 일이 있어요. 회사 사람들하고 같이 저녁을 먹어야 해요. 회사 사람들하고 같이 저녁을 먹어야 해요. ອັນນີ້ແມ່ນກິນເຂົ້າກັບຄົນທີ່ເຮັດວຽກນຳກັນ ຫຼືວ່າຄົນທີ່ຢູ່ບໍລິສັດດຽວກັນ. ສະນັ້ນສະແດງວ່າເປັນງານລ້ຽງຂອງບໍລິສັດເນາະ. ສະນັ້ນເລືອກເອົາຂໍ້ທີສອງ 회식. 미안해요. 오늘은 회식이 있어요. ໃສ່ 회식 2번. ມາເບິ່ງຕົວຕໍ່ໄປ 280번 계단, 신호등, 지하도, 횡단보도. 계단 ຄືຂັ້ນໄດເນາະ, 신호등 ແມ່ນໄຟແດງ ໄຟສັນຍານຈະລາຈອນ, 지하도 ອັນນີ້ແມ່ນທາງໃຕ້ດິນເນາະ, ແລ້ວກໍ 횡단보도 ກໍຄືທາງມ້າລາຍເນາະ. ເຮົາມາເບິ່ງນຳກັນ ຄ່າ 잠깐만요. 빨간불이 지금 을 건너면 안 돼요. 미안해요. 못 봤어요. 빨간불, 빨간 ແປວ່າສີແດງເນາະ, 불 ແມ່ນໄຟ ໄຟສີແດງ. ສະນັ້ນຢູ່ໃນນີ້ຕົວໃດທີ່ກ່ຽວຂ້ອງກັບໄຟສີແດງ ເລືອກເອົາເລີຍເນາະ. ສະແດງວ່າຈະເປັນຂໍ້ທີສອງ ກໍຄື 신호등 ເປັນໄຟຈະລາຈອນເນາະ. ໂອເຄ 다음번 281번 ໂຕນີ້ຈະເລີ່ມເຂົ້າເປັນຄຳກຳມະເນາະ. 걸어 ໂຕນີ້ແມ່ນ 걸어 ໄດ້ມາຈາກ 걷다. 걷다 ແປວ່າຍ່າງເນາະ, ຍ່າງ 걷다. ແລ້ວກໍ 세워 ແມ່ນ 세우다 ເນາະ, 세우다. ໂຕນີ້ແມ່ນ 건너 ກໍ 건너, 건너다, 건너다, 건너, 건너다. 가르치쳐, 가르치다. ຄືໃນເວລາເຮົາເສັງ ເຮົາຕ້ອງຮູ້ສາກ່ອນວ່າຄຳພື້ນຖານມັນມາແຕ່ໃສເນາະ. ຄຳພື້ນຖານກໍຄືຄຳຢູ່ໃນນີ້ແຫຼະ ໂຕທີ່ເປັນພວກນີ້ເນາະ, 다 ທີ່ລົງທ້າຍດ້ວຍ 다. ໃນພາສາເກົາຫຼີ ຄຳຄຸນນາມກັບຄຳກຳມະທຸກໂຕຈະລົງທ້າຍດ້ວຍ 다 ໝົດເລີຍ. ແລ້ວເຮົາຈະປ່ຽນເນາະ, ປ່ຽນວ່າເຮົາຈະໃຊ້ໃນຮູບແບບໃດເປັນຄຳລົງທ້າຍເນາະ. ໂຕນີ້ເຂົາເຈົ້າຈະມີຄຳລົງທ້າຍ ບໍ່ 걸어 ແລ້ວແມ່ນຫຍັງ? ສຸດທ້າຍເປັນ 주시겠어요? ໂຕ 주시겠어요 ໂຕນີ້ຈະເປັນການຂໍຮ້ອງເນາະ ວ່າເຮັດໃຫ້ໄດ້ບໍ່ ຂໍຮ້ອງເຂົາເຈົ້າເນາະ. ໂອເຄ ເຮົາມາເບິ່ງກັນເລີຍ. 걸어 ໂຕນີ້ແປວ່າຍ່າງເນາະ, ແລ້ວກໍ 세워, 세우다 ຈອດບໍ ຈອດ ຫຼືວ່າຢຸດເນາະ. 건너, 건너 ແປວ່າຂ້າມເນາະ. 가르쳐 ຫຼືວ່າ 가르치다 ແປວ່າສອນ. ໂອເຄ ດຽວເຮົາມາເບິ່ງນຳກັນເດີ້. 중국 대사관에 가려고 하는데요. 길 좀 주세요. 중국 대사관 ຄຳວ່າ 대사관 ແປວ່າສະຖານທູດເນາະ. 가려고 ວ່າຂ້ອຍຈະໄປສະຖານທູດຈີນ. 길 ໂຕນີ້ແປວ່າທາງເນາະ. ແລ້ວເຮົາເອົາໂຕໃດມາຕື່ມໃສ່ ແລ້ວຕາມດ້ວຍ 주시겠어요? ເຮັດໃຫ້ຂ້ອຍໄດ້ບໍ່ເນາະ. 미안해요. 저도 길을 잘 몰라요. ຂໍໂທດເດີ້ ຂ້ອຍກໍບໍ່ຮູ້ທາງຄືກັນເນາະ. ໂຕນີ້ແມ່ນຈະໄປກັບຄຳວ່າ 가르쳐 주시겠어요? ບອກຂ້ອຍໄດ້ບໍ່ ແປວ່າບອກ ຫຼືວ່າສອນເນາະ. ໂອເຄ 다음 282번 ຂໍ້ຕໍ່ໄປ ເຮົາມາເບິ່ງຕົວເລືອກກັນກ່ອນ. ຫຼືວ່າລອງເບິ່ງກ່ອນເນາະ, ລອງອ່ານເບິ່ງກ່ອນບຶດໜຶ່ງ ແລ້ວເລືອກເອົາວ່າເຮົາຊິເລືອກເອົາໂຕໃດ ແລ້ວມັນຊິຖືກບໍ່. ໂອເຄ ມາເບິ່ງກັນເລີຍ. ມາເບິ່ງຕົວເລືອກທີໜຶ່ງເນາະ 1번 가져가세요. 가져가다 ໂຕນີ້ເປັນ 가져가다 ແປວ່າເອົາໄປເນາະ ເອົາໄປ. 내려가세요. 내려가세요 ໄດ້ມາຈາກ 내리다 ແປວ່າລົງໄປເນາະ. 데려가세요. 데리다 ແປວ່າ ອັນນີ້ກໍເອົາໄປເນາະ. 올라가세요 ແປວ່າຂຶ້ນໄປເນາະ. ໂຕນີ້ 데려가세요 ເອົາໄປ ຫຼືວ່າພາໄປ ນຳໄປເນາະ. ໂອເຄ ມາເບິ່ງນຳກັນເລີຍ. 영희 씨, 오늘 비가 올 것 같아요. 이 우산을 ຈະໃຊ້ຕົວໃດ? ເອົາໄປ ຫຼືວ່າພາໄປ. ແຕ່ວ່າຕົວນີ້ໃຊ້ໄດ້ກັບຄົນເນາະ ຄົນ, ແຕ່ວ່າຕົວນີ້ແມ່ນເອົາໄປ ແມ່ນໃຊ້ກັບສິ່ງຂອງ ເອົາໄປນຳເນາະ ຄື 우산을 가져가세요 ອັນນີ້ແມ່ນເອົາຄັນຮົ່ມໄປນຳເນາະ. 고마워요 ຕົວນີ້ຈະຖືກຕ້ອງຂໍ້ທີໜຶ່ງເນາະ. 이 우산은 ເອົາຄັນຮົ່ມນີ້ໄປ ຫຼືວ່າເອົາຄັນຮົ່ມນີ້ໄປນຳ. ໂອເຄ 다음 번 283번 ໂຕນີ້ຈະບໍ່ແມ່ນຕົວເລືອກຄືກັບ 가, 나 ແຕ່ວ່າຈະເປັນບົດເລື່ອງເນາະ ບົດຄວາມເລີຍຕົວນີ້. ໂອເຄ ເຮົາມາເບິ່ງນຳກັນ. ຂໍ້ທີໜຶ່ງ 보내시기, 닫으시기, 갈아타시기, 돌아오시기 ຕົວນີ້ຈະລົງທ້າຍດ້ວຍ 기 ແຕ່ວ່າມັນຈະໄປກັບຄຳວ່າ 바랍니다. 바라다, 바랍니다 ຈະແປວ່າຫວັງວ່າເນາະ. ຕົວນີ້ແປວ່າ 기 바라다, 기 바랍니다 ແປວ່າຫວັງວ່າເນາະ. 보내다 ອັນນີ້ກໍຄືຄຳວ່າ 보내다 ແປວ່າສົ່ງເນາະ ສົ່ງ. ແຕ່ວ່າຕົວທີ່ມີຕື່ມ 시 ໃສ່ຈະເປັນຄຳສຸພາບເນາະ. ຕົວໃດກໍເຈົ້າຕື່ມ 시 ໃສ່ບໍ່? ຕົວນີ້ຈະເປັນໄວຍາກອນໜຶ່ງ ດຽວອາຈານຊິອະທິບາຍໃຫ້ໜ້ອຍໜຶ່ງ. ຖ້າວ່າຕົວໃດລົງທ້າຍດ້ວຍສະຫຼະເນາະ ຕົວຢ່າງວ່າ 보내다, 보내다 ຕົວນີ້ຈະລົງທ້າຍດ້ວຍສະຫຼະເນາະ ຈະຕື່ມ 시 ໄປເລີຍເນາະ ຄືໄດ້ກັບຕົວນີ້ 보내시 ຕາມດ້ວຍ 다. ຖ້າວ່າຕື່ມ 시 ໃສ່ຈະເປັນຄຳສຸພາບເນາະ. ແຕ່ວ່າຕົວໃດທີ່ລົງທ້າຍດ້ວຍຕົວສະກົດຄືກັບຕົວນີ້ບໍ່ 닫다, 닫다, 닫다 ແປວ່າປິດເນາະ. 닫다 ລົງທ້າຍດ້ວຍຕົວສະກົດ ເຮົາຈະຕື່ມ 으시 ໃສ່ເນາະ ຈະເປັນ 닫으시다. ຕົວນີ້ຈະເປັນຄຳສຸພາບຂອງຄຳວ່າປິດເນາະ ຈະຕື່ມ 시 ໃສ່. ຕົວນີ້ແມ່ນຫຍັງ 갈아타시다. 갈아타다 ແປວ່າປ່ຽນ ເອີ້ນວ່າປ່ຽນຂີ່ເນາະ ປ່ຽນຂີ່ລົດ ຫຼືວ່າປ່ຽນສາຍ ຕໍ່ສາຍລົດເນາະ. ແບບເວລາເຮົາໄປຫາຈຸດໝາຍໃດໜຶ່ງແລ້ວ ມັນໄປບໍ່ຮອດ ແຕ່ວ່າເຮົາຕ້ອງໄດ້ຕໍ່ລົດໄປເນາະ ຈະເອີ້ນວ່າ 갈아타다. 돌아오시다 ອັນນີ້ແມ່ນ 돌아오시다 ຫຼືວ່າ 돌아오다 ແປວ່າກັບຄືນມາເນາະ. ໂອເຄ ບັດນີ້ເຮົາມາເບິ່ງນຳກັນເລີຍວ່າຈະຖືກຂໍ້ໃດ. ດຽວມາອ່ານນຳກັນເລີຍ. 이번 역은 신설동역입니다. 신설동 ອັນນີ້ມັນເປັນຊື່ຂອງສະຖານີເນາະ 역 신설동역입니다. 내리실 문은 왼쪽입니다. ອັນນີ້ແມ່ນ 내리실 문 ກໍຄື 문 ອັນນີ້ເຮົາຮູ້ແລ້ວເນາະ 문 ແປວ່າປະຕູ. ແຕ່ວ່າຕົວນີ້ 내리다 내리다 ບໍ່ ຕົວນີ້ໄດ້ມາຈາກ 내리다 ແຕ່ວ່າເວລາເຮົາໃຊ້ຈະເປັນອະນາຄົດ ແປວ່າຈະ ປະຕູທີ່ຈະລົງເນາະ. ອັນນີ້ແມ່ນປະຕູທີ່ຈະລົງ ແມ່ນ 왼쪽입니다 ຄືຢູ່ເບື້ອງຊ້າຍເນາະ. 성수, 잠실이나 왕십리 방면으로 가실 손님은 이번 역에서 2호선으로 바랍니다. ເຮົາຈະໃຊ້ຕົວໃດ? ຖ້າວ່າຜູ້ໃດໄປເກົາຫຼີ ຂີ່ລົດໄຟໃຕ້ດິນ ເຮົາຈະໄດ້ຍິນຕະຫຼອດເນາະ ຄຳນີ້ ເຮົາຈະໄດ້ຍິນຢູ່ໃນໂຊລ. ໂຊລຈະເປັນ ເອີ້ນວ່າ ເວລາເຮົາຂີ່ລົດໄຟໃຕ້ດິນເນາະ ເຂົາເຈົ້າຈະປະກາດແບບນີ້ວ່າຈະລົງປະຕູເບື້ອງໃດ ແລ້ວກະເຮົາໄປໃນທິດທາງໃດ ເຮົາປ່ຽນສາຍໃດເນາະ. ໂອເຄ ໂຕນີ້ແມ່ນກ່ຽວກັບການຂີ່ລົດ ຫຼືວ່າການຕໍ່ລົດເນາະ ສະນັ້ນຈະເປັນຂໍ້ທີສາມ 갈아타시기 바랍니다 ຄືປ່ຽນຂີ່ເນາະ ຫຼືວ່າ ຕໍ່ສາຍໄປ ຕໍ່ສາຍໄປໃນສາຍໃດ? 2번 ບໍ່ 2호선 ກໍຄືສາຍ 2 ບໍ່ໃຫ້ຕໍ່ໄປສາຍ 2 ເນາະ. ໂອເຄ ມາເບິ່ງຂໍ້ຕໍ່ໄປ 다음번 ໂຕນີ້ລອງເບິ່ງຈັກໜ້ອຍໜຶ່ງ. ເພາະວ່າຢູ່ໃນນີ້ຈະມີໄວຍາກອນຫຼາຍເນາະ ໄວຍາກອນຫຼາຍເຕີບ. ບາງເທື່ອເຮົາອາດຈະຮູ້ຄຳສັບ ແຕ່ວ່າບໍ່ຮູ້ໄວຍາກອນວ່າມັນແປວ່າຈັ່ງໃດເນາະ ເພາະວ່າແຕ່ລະໄວຍາກອນອາຈານຈະອະທິບາຍໄປແຕ່ລະຂໍ້ໃຫ້ເລີຍເນາະ. 세워서 세우다 ໂຕນີ້ກໍໄດ້ມາຈາກ 세우다 ບໍ່ 내려서 내리다 건너서 건너다 걸려서 걸리다 ອັນນີ້ແມ່ນຄຳພື້ນຖານຂອງມັນເນາະ. ແລ້ວມັນຊິໄປກັບໂຕໃດ? ແລ້ວເຮົາມາເບິ່ງທາງນີ້ 아어서 ແລ້ວກໍ 오른쪽으로 가세요. ໂອເຄ ດຽວເຮົາມາເບິ່ງນຳກັນ. 이태원에 가려면 어디에서 버스를 타야 됩니까? 이태원 ໂຕນີ້ຈະເປັນສະຖານທີ່ເນາະ ຊື່ສະຖານທີ່ 이태원 ຫຼາຍຄົນອາດຈະເຄີຍໄດ້ຍິນເນາະ ມັນມີໜັງເລື່ອງໜຶ່ງຊື່ວ່າ 이태원 클래스 ປະມານນີ້ແຫຼະ. 가려면 ຖ້າວ່າຈະໄປ 이태원 어디에서 버스를 타야 합니까? ເຮົາຕ້ອງຂີ່ລົດເມຢູ່ໃສໄປເນາະ. 야하다 ໂອເຄ ດຽວອາຈານຊິອະທິບາຍໂຕນີ້ເນາະ ຄຳວ່າ 야하다 ຫຼືວ່າ 야되다 야하다 ຫຼືວ່າ 되다 ອັນນີ້ຈະແປວ່າຕ້ອງເນາະ. ໂຕນີ້ເຮົາຈະປ່ຽນໄປເລີຍເນາະ ເຮົາຈະປ່ຽນກໍຄືຕົວຢ່າງວ່າ 가다 ເຮົາຈະເປັນ 가야 하다 ຫຼືວ່າ 되다 가야 하다 ຫຼືວ່າ 가야 되다 ແປວ່າຕ້ອງໄປເນາະ. ຫຼືວ່າ 먹다 ເປັນ 먹어야 하다 ຕ້ອງກິນເນາະ ຫຼືວ່າຕ້ອງມາ ເຮົາກໍໃສ່ 와야 하다 ແຕ່ວ່າໃນເວລາເຮົາໃສ່ກັບ 야하다 ເຮົາຕ້ອງປ່ຽນກ່ອນເນາະ ປ່ຽນຈາກ ໃຫ້ເຮົາຄິດໃນເວລາເຮົາປ່ຽນ 요 ແມ່ນບໍ່? ໂຕໃນເວລາເຮົາປ່ຽນ 요 ເປັນ 가요 먹어요 ແລ້ວກໍແມ່ນຫຍັງ 와요 ແຕ່ວ່າໃນເວລາເຮົາໃສ່ 야 ຄືເຮົາຕັດອອກເນາະ ເຮົາຕັດຈາກໂຕນີ້ອອກ ເຮົາຕັດ 요 ອອກເນາະ ແລ້ວຕາມດ້ວຍ 야 ເອົາ 요 ອອກ ແລ້ວເອົາຕື່ມ 야 ເຂົ້າມາແທນ ອັນນີ້ກໍ 요 ອອກ 야 ແລ້ວຕາມດ້ວຍ 하다 ເນາະ 하다 ຫຼືວ່າ 되다 ໃຊ້ໂຕໃດກໍໄດ້ ຄືໂຕນີ້ແມ່ນບໍ່? 타야 됩니다 타야 됩니다 타야 됩니까 ຕ້ອງຂີ່ຈາກໃສໄປ 됩니다 ກໍເປັນຄຳບອກເລົ່າ ແຕ່ວ່າ 됩니까 ກໍເປັນຄຳຖາມເນາະ. ໂອເຄ ກັນເລີຍ. 저 앞에 횡단보도에서 길을 오른쪽으로 가세요. 길 ເຮົາມາເບິ່ງກ່ອນ ຄຳວ່າ 길 ນີ້ແປວ່າເສັ້ນທາງ ແລ້ວມັນສາມາດໄປກັບໂຕໃດໄດ້? ໜຶ່ງ ແປວ່າຈອດ, ສອງ ແປວ່າລົງ, ສາມ ແມ່ນຂ້າມ, ສີ່ ກໍຄື 걸리다 ແມ່ນໃຊ້ເວລາ ຫຼືວ່າຕິດເນາະ ເວລາເຮົາໃຊ້ຕິດວັດເປັນວັດເນາະ. ທີ່ວ່າໂຕໜຶ່ງ ໂຕທີ່ໄປໄດ້ເໝາະສົມທີ່ສຸດກໍຄືຄຳວ່າ 건너다 ຂ້າມເນາະ ຂ້າມທາງແມ່ນບໍ່? 길을 건너서 오른쪽으로 가세요. ຂ້າມທາງແລ້ວໄປທາງເບື້ອງຂວາເນາະ. ໂອເຄ ອີກໜ້າໜຶ່ງ 다음 페이지 285번. ໂອເຄ ເຮົາລອງມາເບິ່ງຂໍ້ນີ້ນຳກັນເນາະ. ໂຕນີ້ຈະເປັນກາລະອະນາຄົດເນາະ 걸겠습니다 걸다 ເນາະ 걸다 오겠습니다 오다 듣겠습니다 듣다 바꾸겠습니다 바꾸다 ໂຕນີ້ຈະເປັນອະນາຄົດ. ຄຳວ່າ 겠습니다 ແປວ່າຈະ ຫຼືວ່າຊິ ໃນພາສາລາວເນາະ. ໂອເຄ ຄວາມໝາຍຢູ່ໃນນີ້ ອາຈານຄິດວ່າຫຼາຍຄົນອາດຈະຮູ້ແລ້ວເນາະ. ດຽວເຮົາມາລອງເບິ່ງບົດສົນທະນານຳກັນ. 지금 김 과장님 자리에 안 계시던데요. 메모를 남겨드릴까요? ຄຳວ່າ 메모를 남겨드릴까요? ແປວ່າຝາກຂໍ້ຄວາມໄວ້ບໍ່ ຫຼືວ່າໃຫ້ຝາກອີ່ຫຍັງໄວ້ບໍ່ເນາະ. 아니요, 제가 나중에 다시 전화, 전화 ອັນນີ້ແປວ່າການໂທເນາະ. ແລ້ວມັນໄປກັບໂຕໃດໄດ້? 지금 김 과장님 자리에 안 계신데요. ຄືຕອນນີ້ເນາະ 김 과장님 ກໍຫົວໜ້າຄິມຫັ້ນ ລາວບໍ່ໄດ້ຢູ່ບ່ອນ ລາວບໍ່ໄດ້ຢູ່ໃນບ່ອນເນາະ. ສະນັ້ນ ໃຫ້ເຈົ້າຝາກຂໍ້ຄວາມໄວ້ບໍ່? ແລ້ວນາຕອບວ່າ ບໍ່, 나중에 다시 전화를 ໄປກັບຫຍັງເນາະ? ໂຕນີ້ຈະໄປກັບ 걸다 ເນາະ. 전화를 걸겠습니다. ບໍ່ ບໍ່ເປັນຫຍັງ ເນາະ ຂ້ອຍຊິໂທຫາອີກໃນພາຍຫຼັງເນາະ. ຈື່ວ່າຄຳວ່າ 전화를 ຈະໄປກັບ 걸다 ເນາະ. 전화 ໄປກັບ 걸다 ໂຕນີ້ແປວ່າໂທເນາະ. 전화를 받다 ກໍຮັບເນາະ. 전화를 오다 ຄືໂທລະສັບສາຍເຂົ້າ ຫຼືວ່າມີຄົນໂທມາ. ໂອເຄ 다음 번 286번 올까요? 걸릴까요? 보낼까요? 기다릴까요? ໂຕນີ້ຄຳວ່າ 까요 ຈະເປັນໄວຍາກອນໜຶ່ງເນາະ ເປັນໄວຍາກອນທີ່ເຮົາໃຊ້ຖາມຄວາມຄິດເຫັນຈາກຝ່າຍກົງກັນຂ້າມ ຫຼືວ່າຄູ່ສົນທະນາເຮົາເນາະ. ຕົວຢ່າງວ່າ ອາຈານຊິໃຊ້ຄຳວ່າ 만나다 만나다 ໂຕນີ້ຫຼາຍຄົນຮູ້ແລ້ວເນາະ ຄວາມໝາຍໂຕນີ້ແປວ່າພົບເນາະ ຫຼືວ່າພົບກັນ. ຕົວຢ່າງວ່າເຮົາບໍ່ໝັ້ນໃຈວ່າເຮົາຕ້ອງພົບກັນຢູ່ໃສ ແລ້ວເຮົາຖາມຄູ່ສົນທະນາເຮົາວ່າເຮົາພົບກັນຢູ່ໃສດີ ເຮົາຈະໃຊ້ຄຳວ່າ 어디에서 만날까요? ຕື່ມ 까요 ໃສ່ ອັນນີ້ແປວ່າພົບກັນຢູ່ໃສດີເນາະ. ຫຼືວ່າເຮົາບໍ່ໝັ້ນໃຈວ່າເຮົາຊິກິນຫຍັງ ເຮົາຖາມຄວາມເຫັນຈາກຄູ່ສົນທະນາເຮົາວ່າ 뭘 먹을까요? ເຮົາຊິກິນຫຍັງດີເນາະ. ເຮົາຈະໃຊ້ຖາມຄວາມຄິດເຫັນ ແຕ່ວ່າໃນເວລາເຮົາບໍ່ເວົ້າຄຳສຸພາບ ເຮົາຈະເອົາ 요 ອອກເນາະ. 어디에서 만날까? 뭘 먹을까? ບໍ່ໃສ່ 요 ຖ້າວ່າເຮົາໃຊ້ກັບໝູ່ ຫຼືວ່າຄົນສະໜິດກັນເນາະ. ໂອເຄ ອັນນີ້ຈະເປັນໄວຍາກອນຄຳວ່າ 까요. ເຮົາມາເບິ່ງບົດສົນທະນາກັນເລີຍ. 소포를 보내려고 하는데요. 인도네시아까지 얼마나? 얼마나 ແປວ່າດົນປານໃດ. 소포 ກໍຄືພັດສະດຸເນາະ ພັດສະດຸທາງໄປສະນີ. 일주일 정도면 도착합니다. 일주일 ອາທິດໜຶ່ງ 정도 ກໍຄືປະມານເນາະ ຄຳວ່າປະມານ ອາທິດໜຶ່ງກໍຈະຮອດເນາະ. ໂຕນີ້ເຮົາຊິໃຊ້ໂຕໃດ? 얼마나 ເຮົາຈະໃຊ້ຄຳວ່າໃຊ້ເວລາ ແມ່ນບໍ່? ເອົາຄຳວ່າໃຊ້ເວລາ ໃຊ້ເວລາດົນປານໃດເນາະ ແປວ່າໃຊ້ເວລາແມ່ນຂໍ້ທີ 2 ສະນັ້ນເລືອກເອົາເລີຍ. 얼마나 걸릴까요? ມັນຈະໃຊ້ເວລາດົນປານໃດ? 3번 287번 ໂຕນີ້ລອງອ່ານເບິ່ງກ່ອນ. ໂອເຄ ເຮົາມາເບິ່ງນຳກັນເລີຍ. ເຮົາມາເບິ່ງຕົວເລືອກກ່ອນ. 1번 취직할 취직하다 ໂຕນີ້ແປວ່າການເຂົ້າເຮັດວຽກ ຫຼືວ່າການເຮັດວຽກ. 할 ໂຕນີ້ ຖ້າວ່າມີຄຳວ່າ 할 ຕື່ມໃສ່ ສະແດງວ່າມັນຈະເປັນອະນາຄົດເນາະ. 할 ຈະ ແປວ່າຈະ ຫຼືວ່າຊິ. 결혼할 ເນາະ ຈະແຕ່ງດອງ. 이사할 이사하다 ແປວ່າຍ້າຍເນາະ. 출근할 출근하다 ແປວ່າເຂົ້າວຽກເນາະ. ໂອເຄ ເຮົາມາເບິ່ງບົດສົນທະນາ. 현철 씨는 언제 거예요? ຖ້າວ່າເຮົາອ່ານແຕ່ໂຕນີ້ ເຮົາຈະຍັງບໍ່ຮູ້ຄຳຕອບວ່າຕ້ອງໃຊ້ອີ່ຫຍັງເຂົ້າໄປເນາະ ໃຊ້ຂໍ້ໃດເຂົ້າໄປ. ບາດນີ້ເຮົາມາເບິ່ງຂໍ້ໜ້າ. 저는 벌써 했어요. 벌써 ແປວ່າແລ້ວເນາະ ເຮັດແລ້ວ. ເຂົາເຈົ້າຖາມວ່າ ເຈົ້າ ມື້ໃດເຈົ້າຊິເຮັດ? ແລ້ວເຮົາໃຊ້ຄຳວ່າ 벌써 ມາຕື່ມໃສ່ ແມ່ນສະແດງວ່າເຮົາເຮັດແລ້ວ ແຕ່ວ່າເຂົາເຈົ້າບໍ່ຮູ້ວ່າເຮົາເຮັດສິ່ງໃດສິ່ງໜຶ່ງແລ້ວເນາະ. 딸이 둘이나 있는데요. ຄຳວ່າ 딸 딸 ຢູ່ນີ້ມັນກ່ຽວຂ້ອງກັບຂໍ້ໃດ? 1 ຫາ 4 ເນາະ. ກ່ຽວຂ້ອງກັບການເຂົ້າເຮັດວຽກບໍ່? ກ່ຽວຂ້ອງກັບການແຕ່ງດອງບໍ່? ການຍ້າຍບໍ່? ການອີ່ຫຍັງ ເຂົ້າວຽກບໍ່? ມັນກ່ຽວຂ້ອງກັບຕົວໃດ? ຄຳວ່າ 딸 ລູກສາວ ມັນຈະກ່ຽວຂ້ອງກັບການແຕ່ງດອງ ແມ່ນບໍ່? ສະນັ້ນເລືອກເອົາເລີຍຂໍ້ 2 결혼할. 현철 씨는 언제 결혼할 거예요? 현철 ຮຽນຊອນ ເຈົ້າຈະແຕ່ງງານເມື່ອໃດເນາະ ກໍຄືຖາມຮຽນຊອນ ແຕ່ວ່າຮຽນຊອນຕອບວ່າ ຂ້ອຍແຕ່ງແລ້ວເດ້ເນາະ 벌써했어요. 딸이 둘이나 있는데요. ຂ້ອຍມີລູກສາວສອງຄົນລະ. ໂອເຄ 다음 번 288번. 살고 ຕົວນີ້ 고 ຈະລົງທ້າຍດ້ວຍ 고 ເບິດເລີຍເນາະ 고 있다 ຈະເປັນໄວຍາກອນ ແປວ່າກຳລັງ 고 있다 ເນາະ 살고 있다 ກໍຄືກຳລັງອາໄສຢູ່ ກຳລັງດຳລົງຊີວິດຢູ່ 짓다 짓다 ແປວ່າກໍ່ສ້າງເນາະ 짓고 있다 ກໍຄືກຳລັງສ້າງຢູ່ 팔고 있다 팔다 ແປວ່າຂາຍເນາະ ກຳລັງຂາຍ 구하고 있다 구하다 ແປວ່າຊອກຫາເນາະ 구하고 있다 ກຳລັງຊອກຫາຢູ່. ມາເບິ່ງນຳກັນ 이 근처에 깨끗한 집 있어요? 집을 좀 있는데요. ຈະເອົາຕົວໃດໃສ່ 집 ເນາະ ຄຳວ່າ 집 ແປວ່າເຮືອນ ຕົວໃດທີ່ຈະໄປກັບ 집 ໄດ້ ຕົວນີ້ແມ່ນສາມາດໃຊ້ໄດ້ຫຼາຍໂຕເນາະ 살다 ກໍຄືອາໄສຢູ່ໃນເຮືອນ ຕົວນີ້ກໍໄປໄດ້ ບໍ່ 짓다 ແປວ່າສ້າງ ກໍ່ສ້າງເຮືອນ ຕົວນີ້ກໍໄປໄດ້ 팔다 ຂາຍ ໃຊ້ກັບຂາຍເຮືອນໄດ້ 구하다 ຊອກຫາ ຊອກຫາເຮືອນ ເຮົາກໍໃຊ້ໄດ້ເນາະ. 네, 지하철역 근처에 좀 집이 하나 있어요. 하나 있어요. ມີເຮືອນຫຼັງໜຶ່ງເນາະ ມີເຮືອນ ແຕ່ວ່າຢູ່ປະເທດເກົາຫຼີ ບໍ່ວ່າຈະເປັນຫ້ອງແຖວ ຫຼືວ່າເປັນຫ້ອງພັກ ເຂົາເຈົ້າຈະເອີ້ນວ່າ 집 ໝົດເລີຍເນາະ. ແຕ່ວ່າຄືຢູ່ລາວເຮົາຈະບໍ່ໄດ້ເອີ້ນວ່າເຮືອນ ຫ້ອງແຖວເຮົາກໍເອີ້ນຫ້ອງແຖວເນາະ ອາພາດເມັນເຮົາກໍຈະເອີ້ນວ່າອາພາດເມັນ ແຕ່ວ່າເກົາຫຼີເຂົາເຈົ້າຈະໃຊ້ຄຳວ່າ 집 ໝົດເລີຍເນາະ ບໍ່ວ່າຈະເປັນເຮືອນເປັນຫ້ອງແຖວ ເຂົາເຈົ້າຈະໃຊ້ 집 ເນາະ ເຮືອນເຊົ່າອີ່ຫຍັງກໍຢ່າ ເຂົາເຈົ້າຈະໃຊ້ຄຳວ່າເຮືອນເນາະ. ສະນັ້ນ ຕົວນີ້ແມ່ນໄປກັບຂໍ້ໃດ? ຕົວນີ້ແມ່ນຖືກຂໍ້ທີສີ່ເນາະ 구하다 ຊອກຫາເນາະ ຂ້ອຍກຳລັງຊອກຫາເຮືອນຢູ່ເນາະ 깨끗한 집 깨끗하다 ແປວ່າສະອາດເນາະ ເຮືອນທີ່ສະອາດເນາະ 이 근처에 깨끗한 집 있어요? ມີເຮືອນທີ່ສະອາດບໍ່ ຢູ່ໃກ້ໆນີ້? 집을 좀 구하고 있는데요. ຂ້ອຍກຳລັງຊອກຫາເຮືອນຢູ່ເນາະ. ໂອເຄ 다음 번 289번. ຕາດຶຣຶງ ຕົວນີ້ຈະເປັນສຽງໂທເນາະ ແຕ່ວ່າກ່ອນອື່ນເຮົາຊິມາເບິ່ງຕົວເລືອກກ່ອນ 만나세요 들으세요 들으세요 ໄດ້ມາຈາກ 듣다 ແປວ່າຟັງເນາະ 기다리세요 ແປວ່າລໍຖ້າ 가르치세요 ແປວ່າສອນເນາະ 가르치다. ໂອເຄ ເຮົາມາເບິ່ງນຳກັນ ຕາດຶຣຶງ 여보세요 여보세요 ໃນພາສາເກົາຫຼີເນາະ ພາສາລາວແປວ່າ ອາໂຫຼເນາະ ອາໂຫຼ 거기 영수 선생님 댁이지요? 선생님 계십니까? 이영수 ເນາະ 이영수 선생님 ອາຈານ ອີຢອງຊູ 댁 ຕົວນີ້ຈະແປວ່າ 집 ຄືກັນກັບຄຳວ່າ 집 ແຕ່ວ່າຈະເປັນຄຳສຸພາບເນາະ ໃນເວລາຄົນເຮົາເວົ້າກັບຄົນທີ່ເຮົານັບຖື ເຮົາຈະໃຊ້ຄຳວ່າ 댁 ແທນຄຳວ່າ 집 ເນາະ ເປັນຄຳສຸພາບຂອງ 집. ນີ້ແມ່ນເຮືອນຂອງອາຈານ ອີຢອງຊູ ບໍ? ເນາະ 네, 잠깐만. ໂດຍ ແມ່ນແລ້ວ 잠깐만 ແປວ່າ ບຶດໜຶ່ງເດີ ລະໄປກັບຕົວໃດ? ເພາະວ່າຕົວນີ້ມັນເປັນການໂທແມ່ນບໍ່? 잠깐만 ຖ້າບຶດໜຶ່ງເດີ ແມ່ນບໍ່? ຖ້າບຶດໜຶ່ງ. ສະນັ້ນຕົວໃດທີ່ແປວ່າຖ້າ ເຮົາເລືອກເອົາເລີຍ 잠깐만 기다리세요. ຖ້າບຶດໜຶ່ງເດີ. ໂອເຄ 다음 번 마지막 번. 290번은 이번에 마지막 번입니다. 거, 사, 만나, 깎아. 거 ໄດ້ມາຈາກ 끄다 ເນາະ ໃຫ້ເຮົາຮູ້ວ່າມັນໄດ້ມາຈາກໃສກ່ອນ. ໃນເວລາເຮົາເຫັນຈັ່ງຊີ້ເນາະ ໃຫ້ເຮົາຮູ້ວ່າມັນເປັນຄຳພື້ນຖານ ມັນມາຈາກໃສເນາະ. ຄຳວ່າ 거 ໄດ້ມາຈາກ 끄다 끄다 ແປວ່າປິດເນາະ 끄다 ປິດສະເພາະໃຊ້ເຄື່ອງໄຟຟ້າເນາະ ປິດແບບດອກໄຟບໍ ຕູ້ເຢັນບໍ. ໂຕກົງກັນຂ້າມມັນຈະເປັນ 끄다 켜다 켜다 ແປວ່າເປີດເນາະ 켜다 끄다. ແຕ່ວ່າໃນເວລາເຮົາໃຊ້ປິດທີ່ບໍ່ແມ່ນເຄື່ອງໃຊ້ໄຟຟ້າ ເຮົາຈະໃຊ້ອີ່ຫຍັງ? 닫다 ປິດປະຕູບໍ່ ຫຍັງ ເຮົາຈະໃຊ້ຄຳວ່າ 닫다 ແລ້ວກະ 열다. ອັນນີ້ແມ່ນໃຊ້ປິດໂຕທີ່ບໍ່ແມ່ນເຄື່ອງໃຊ້ໄຟຟ້າເນາະ. ໂອເຄ 만나 ໂຕນີ້ ເອົາຂໍ້ສອງກ່ອນ 2번 사 사 ໂຕນີ້ມັນຈະແປໄດ້ຫຼາຍຢ່າງເນາະ. ອັນໜຶ່ງຄືຫໍ່ບໍ ທີ່ແປວ່າຫໍ່ ຫຼືວ່າຖ້າວ່າເປັນຄຳຄຸນນາມກໍຈະແປວ່າລາຄາຖືກເນາະ ເປັນ 사다. 만나 만나 ໂຕນີ້ແປວ່າ 만나다 ແປວ່າພົບກັນ. 깎아 깎아 ແປວ່າຫຼຸດລາຄາເນາະ ໄດ້ມາຈາກ 깎다 ຫຼຸດລາຄາ. ໂອເຄ ດຽວເຮົາມາເບິ່ງນຳກັນເລີຍ. 이 티셔츠 얼마예요? 얼마예요? ແປວ່າລາຄາເທົ່າໃດ? ຖາມເຖິງລາຄາ ໜ້າຈະແມ່ນຂໍ້ສີ່ແລ້ວເນາະ ໂຕນີ້ບໍ່ອ່ານກໍໄດ້ ຄິດວ່າ ຫຼຸດໃຫ້ແດ່ ຫຍັງປະມານນີ້ເນາະ. 이 티셔츠 티셔츠 ກໍຄືເສື້ອເຊີດເນາະ ເສື້ອແຂນສັ້ນເຮົານີ້ແຫຼະ. 얼마예요? ຖາມເຖິງລາຄາ ລາຄາເທົ່າໃດ? 30,000원이에요. 30,000 30,000 ເນາະ. 30,000원이에요. 30,000 ວອນ. 너무 비싸요. 너무 비싸요. ແພງໂພດເນາະ. 좀 주세요. ເນາະ 좀 깎아주세요. ຫຼຸດໃຫ້ແດ່. ໂອເຄ ສຳລັບ EP ນີ້ເນາະ ໝົດເທົ່ານີ້ ດຽວເຮົາພົບກັນໃໝ່ໃນວິດີໂອຕໍ່ໄປ. 다음 동영상에서 또 만나요. 안녕.